ບ່າຍວັນທີ 11 ກຸມພາ 2026 ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີສອງ ຈຳນວນ 10 ທ່ານ, ຍິງສາມທ່ານ, ນຳໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງຈຳປາສັກ ໄດ້ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ບ້ານໃຫຍ່ຝັ່ງແດງ ເມືອງໂພນທອງ ໂດຍມີທ່ານ ໄພສານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໂພນທອງ ພ້ອມດ້ວຍບັນດາຄະນະພັກອົງການປົກຄອງເມືອງ, ຄະນະພັກຮາກຖານ, ຄະນະພັກອົງການປົກຄອງບ້ານ ແລະ ຜູ້ມີສິດປ່ອນບັດເລືອກຕັ້ງພາຍໃນບ້ານໃຫຍ່ຝັ່ງແດງເຂົ້າຮ່ວມຕ້ອນຮັບ. ການພົບປະຜູ້ມີສິດເລືອກຕັ້ງໃນຄັ້ງນີ້ໄດ້ຜ່ານປະຫວັດຫຍໍ້ຂອງຜູ້ສະໝັກແຕ່ລະທ່ານ. ຕໍ່ມາຄະນະຜູ້ສະໝັກກໍໄດ້ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ ພ້ອມທັງສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ ຖ້າໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ໂດຍຈະສືບຕໍ່ເອົາໃຈໃສ່ໃກ້ຊິດຕິດແທດກັບທ້ອງຖິ່ນຮາກຖານ ເພື່ອປະກອບສ່ວນຊຸກຍູ້ ຊ່ວຍເຫຼືອແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ມີຢູ່ມີກິນ, ເອົາໃຈໃສ່ແກ້ໄຂບັນຫາພື້ນຖານໂຄງລ່າງ, ບັນຫາການສຶກສາ, ສາທາລະນະສຸກ ແລະ ການສ້າງວຽກເຮັດງານທຳ ເພື່ອເຮັດໃຫ້ປະຊາຊົນມີອາຊີບທີ່ໝັ້ນຄົງ ແລະ ມີລາຍຮັບທີ່ແນ່ນອນ. ສາມາດຫຼຸດຜ່ອນອອກຈາກຄວາມທຸກຍາກເທື່ອລະກ້າວ. ຈາກນັ້ນກໍໄດ້ຮັບຟັງຄຳເຫັນ ແລະ ບາງຄຳສະເໜີຕໍ່ຜູ້ມີສິດເລືອກຕັ້ງຕື່ມ. ໂອກາດນີ້ ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ກໍໄດ້ມີຄຳເຫັນເນື້ອໃນທີ່ສຳຄັນ, ໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ກໍເພື່ອເປັນການປັບປຸງກົນໄກການບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ທັງນີ້ກໍເພື່ອເຮັດໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນ ຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ. ໜຶ່ງສຽງຂອງທ່ານມີຄວາມໝາຍຄວາມສຳຄັນ. ການໄປໃຊ້ສິດເລືອກຕັ້ງແມ່ນພັນທະ ແລະ ໜ້າທີ່ອັນສຳຄັນຂອງພົນລະເມືອງລາວທຸກຄົນ. ເລືອກຄົນດີ, ມີຄວາມຮູ້, ຄວາມສາມາດ ເຂົ້າສູ່ສະພາເພື່ອເປັນຕົວແທນໃນການປົກປ້ອງຜົນປະໂຫຍດໃຫ້ແກ່ປວງຊົນ, ຮັບໃຊ້ພໍ່ແມ່ປະຊາຊົນ ແລະ ພັດທະນາທ້ອງຖິ່ນໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວ. ຈົ່ງພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໄດ້ຕາມຄາດໝາຍ100%. ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ມີທັງໝົດ20 ທ່ານ, ຍິງຫ້າທ່ານ, ໃນນັ້ນເລືອກເອົາ15 ທ່ານ, ຂີດອອກຫ້າທ່ານ. ທ່ານ ບຸນມີ ພິມມະເສັນ ກຳມະການພັກເມືອງ, ເລຂາຄະນະພັກຮາກຖານ ບ້ານໃຫຍ່ຝັ່ງແດງ ໃຫ້ຂໍ້ມູນວ່າ ບ້ານຝັ່ງແດງມີສີ່ກຸ່ມ ຄື ກຸ່ມຝັ່ງແດງ, ກຸ່ມໂນນຈຳປາ, ກຸ່ມໂນນຫາດ ແລະ ກຸ່ມມ່ວງຄຳ, ມີ612ຄອບຄົວ, ມີ720ຫຼັງຄາເຮືອນ, ມີພົນລະເມືອງ4,402ຄົນ, ຍິງ2,571ຄົນ, ຜູ້ມີສິດເລືອກຕັ້ງ3,123ຄົນ, ຍິງ1,259ຄົນ, ອາຊີບຕົ້ນຕໍແມ່ນເຮັດນາ ແລະ ປູກຝັງລ້ຽງສັດເປັນອາຊີບສຳຮອງ.